ມື້ນີ້ຕົ໋ວຟຣີນາຣູໂຕະມາ ເຮົາກໍຈະມາສຸ່ມສະກິນເບິ່ງວ່າເຮົາຈະໄດ້ຫຍັງແດ່. ອັນນີ້ຂ້ອຍສຸ່ມໄປ 10 ບາດແລ້ວເນາະ. ດຽວເຮົາກົດຕົ໋ວຟຣີ ມັນເຫຼືອ 20 ໃບແລ້ວເນາະ. ຂ້ອຍວ່າເລກກົມໆ ແລ້ວມັນໂຊກດີ. ຫຼັງຈາກເຮົາສຸ່ມໃຫ້ມັນເຫຼືອ 20 ໃບເນາະ ບາດນີ້ເຮົາກໍມາໃຊ້ສູດເຮົາດີກວ່າ. ນີ້ ສູດໂບລຳໂບລານ ຕຸບສາມຄັ້ງ ບອກເລີຍ ອິຮາຈິແຕກແນ່ນອນ. ມາ 10 ຄັ້ງທີສອງຂອງເຮົາ ອິຮາຈິຫຼຸດເລດບໍ່? ໂອ້ຍ ບໍ່ຫຼຸດຊ້ຳ. ມາຫາເອົາຕົ໋ວຟຣີອີກຕົວໜຶ່ງແລ້ວເນາະ. ດຽວເຮົາກົດຕົ໋ວຟຣີຕົວນີ້ອອກກັນ. ມາ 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 10 ຄັ້ງສຸດທ້າຍຂອງເຮົາ ອິຮາຈິຈະຫຼຸດເລດໃຫ້ເຫັນບໍ່? ອິຮາຈິ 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 ອິຮາຈິ. ບໍ່ເປັນຫຍັງເນາະ ຢ່າງໜ້ອຍກໍໄດ້ໂທເຄັນຫຼາຍຢູ່. ຫ້າຄັ້ງແສນຄັ້ງທີສອງມາກ່ອນເນາະ ແລ້ວຂ້ອຍຈະມາສຸ່ມໃຫ້ເບິ່ງອີກ.